ປາດໂທ້ ໜ້າຈໍຄວາມລະອຽດສູງພີ່ນ້ອງເນາະ. ເຫັນຢູ່ບໍ່ພີ່ນ້ອງ ເຫັນຢູ່ບໍ່ເນາະ? ໜ້າຈໍຄວາມລະອຽດສູງ. ນີ້ເຮົາຕົກແຕ່ນີ້ ໃສ ເຫັນບໍ່? ເອົາ ບໍ່ແມ່ນນີ້ເນາະ. ນ້ຳເຢັນໆ ເຢັນໆເນາະ. ນ້ຳກໍປຽບສະເໝືອນນ້ຳຈິດນ້ຳໃຈຄົນໄປມາຫາສູ່. ເນາະ ພີ່ນ້ອງເນາະ ຕັດພາບຕັດຊ່ອງມາບາດນີ້ກະຢູ່ບ້ານຊ່ອງຂອງນ້ອງໄຊພີ່ນ້ອງເນາະ. ມາແລ້ວເຫັນເພິ່ນຖົມດິນໃນໜອງສະ ໂອ້ຍ ບັກກວ້າງໜຶ່ງບາດທີນີ້ເນາະ. ໂອ້ໂຫ ເລີຍ ຕອນມີໜອງສະເບິ່ງຄືບໍ່ກວ້າງໃດ໋ ພໍເພິ່ນດຸດເພິ່ນແປງແລ້ວຫັ້ນ ປາດໂທ້ ກວ້າງຂວາງຄັກຂະໜາດ. ບ້ານຊ່ອງເຮືອນຊານກໍບໍ່ໄດ້ລະບໍ່ໄດ້ລົງຈັກດີ້ເນາະ. ເຮັດອີກສອງຫຼັງກໍຍັງໄດ້ເຮືອນຂອງເຮົາ. ໂດຍ ໂອ້ ເຮັດອີກສອງຫຼັງສະບາຍເລີຍນ້ອງເນາະ ທາງນ້ອງໄຊພີ່ນ້ອງເນາະ. ໂທ້ ໄດ້ນ້ອງຫຼ້າ ສະບາຍດີເຈົ້າ. ໂອ້ ເນາະ ກິນເຂົ້າກິນນ້ຳແລ້ວບໍ່? ໄດ້ກິນມື້ກີ້ນີ້ ໄດ້ຫຍັງກິນນະ? ເບິ່ງ ຕິດ ຂໍອະນຸຍາດຕິດອາຕຶ້ມແດ່ເນາະ. ເອົາ ນັ່ງຂ້າງນີ້ກໍແລ້ວກັນພີ່ນ້ອງເນາະ ບ່າວເພິ່ງຄົນໜຶ່ງໜ້າມັນມືດຢູ່ເນາະ. ເອົາ ທາງບ່າວເພິ່ງກໍກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼ້າຄືເກົ່າເນາະ. ມື້ນີ້ທາງນ້າບ່າວຫາກໍມາແຕ່ຕັດຜົມ ເປັນໃດ ຄືຢູ່ບໍ່? ຄືເນາະ ຫຼໍ່ເນາະ. ຫຼໍ່ອີກແລ້ວພີ່ນ້ອງ ມາຫານ້ອງໄຊນີ້ມີແຕ່ຍ້ອງເນາະ ບໍ່ໄດ້ມີຫຍັງມາໃຫ້ຊ້ຳເນາະມື້ນີ້ຮະ. ໂດຍ ບໍ່ເປັນຫຍັງ ນ້າບ່າວເຂົ້າມາເຮົາກໍດີໃຈ. ໂດຍ ໂດຍເນາະ ຄືວ່າແມ່ບໍ່ສະບາຍບໍ່ນ້ອງ? ແມ່ນ ຫາກໍມາແຕ່ສັກຢາມື້ກີ້. ແມ່ກັບນ້ອງ ມື້ວານນີ້ເຮົາຂັບລົດໄປສົ່ງນ້ອງ ໂດຍ ໄປສັກຢາກັບແມ່. ມື້ນີ້ຂັບລົດໄປບ້ານດົງໄປສົ່ງແມ່ໄປສັກຢາອີກ. ໂອ້ ໄປບ້ານດົງພຸ້ນ? ແມ່ນ ໄປໂຮງໝໍຄູ່ມື້. ອໍ ໄກເດ້ພີ່ນ້ອງເນາະ. ອ້າວ ອັນທາງພໍ່ເຈົ້າໄປອັນບ້ານແມ່ເຈົ້າມື້ກີ້ນີ້ ເຈົ້າບໍ່ໄດ້ໄປນຳບໍ່ນ້ອງ? ບ້ານແມ່ໃສ? ນີ້ແຫຼະ ໄປບ້ານຫາລຸງເຈົ້າເດ້. ຫາລຸງໃສ? ລຸງທີ່ເພິ່ນມາຫາເຈົ້າຕະກີ້ຫັ້ນເດ້. ເພິ່ນໄປກັບແມ່ນັ້ນ. ແມ່ນ. ບໍ່ແມ່ນມື້ກີ້ນີ້ ແຕ່ດົນແລ້ວ. ເອົາ ແຕ່ດົນບໍ່? ໂອ້ ນ້າບ່າວວ່າມື້ກີ້ນີ້ເຮົາກໍງົງຄືກັນແຫຼະ. ລາວຫາຂຶ້ນໄປຊ່ວງຫວ່າງໜຶ່ງນີ້ໄດ໋. ແມ່ນ. ຫັ້ນແຫຼະ ເຮົາບໍ່ໄດ້ໄປ ຫວ່າງອາທິດຫຼັງນີ້ແຕ່ວ່າ. ແມ່ນ. ມັນບໍ່ໄດ້ເຫິງເດ້ ຫວ່າງອາທິດຫຼັງນີ້ກໍຫວ່າງກີ້ນີ້ແຫຼະເນາະ. ວ່າຊິເຂົ້າມາຫາທາງອ້າຍບຸນຄົງເນາະ ພໍດີທາງອ້າຍບຸນຄົງເພິ່ນໄປເຮັດການແຫຼະເນາະ. ໂດຍ. ມື້ນັ້ນທາງນ້າບ່າວເຂົ້າມາຫາເນາະ ທາງບ່າວບຸນຄົງກໍເລີຍວ່າ ໃຫ້ເບິ່ງຊ່ອງໃຫ້ແດ່ເພິ່ນວ່າເນາະ. ທາງບ່າວເພິ່ງບໍ່ໄດ້ມີຄວາມຮູ້ດ້ານນີ້ດອກພີ່ນ້ອງເນາະ ກໍຈັບໆບາຍໆ ກໍໂປຣໂມດໃຫ້ໜ້ອຍໜຶ່ງວ່າຊັ້ນຊະເນາະ. ໂດຍ. ຊຸມື້ນີ້ ໂອ້ ຊ່ອງລາວກໍຖືວ່າຈັ່ງຊີ້ໂລດພີ່ນ້ອງເນາະ ໄປ ໂດຍ ກໍຕ້ອງຂອບໃຈທາງນ້າບ່າວນຳເດີ ໂດຍ ບໍ່ເປັນຫຍັງລະເນາະ ຂໍໃຫ້ຢູ່ດີມີແຮງ. ອ້າຍເຂົ້າໃຈເນາະ ເພາະວ່າທາງອ້າຍກໍ ເມື່ອກ່ອນອ້າຍກໍເຮັດຈັ່ງຊີ້ແຫຼະ ກໍມີຜູ້ໃຫຍ່ເພິ່ນ ທາງນີ້ແຫຼະ ທີມງານມາ ໂດຍ ຊຸກຍູ້ເຮົາຂຶ້ນມານຳເນາະ. ໂດຍ. ຖ້າວ່າທາງພໍ່ເຈົ້າມີຄວາມສາມາດໃນດ້ານນີ້ ກໍຢາກຊ່ອຍເພິ່ນໃຫ້ເຖິງທີ່ສຸດນະພີ່ນ້ອງເນາະ. ໂດຍ. ມື້ນັ້ນກໍຍັງບໍ່ທັນຜ່ານເນາະ ມື້ນັ້ນເນາະ. ໂດຍ. ຕອນອ້າຍເຂົ້າມາຕອນນັ້ນຍັງຜູ້ຕິດຕາມເທົ່າໃດຕອນນັ້ນ? ບໍ່ຮູ້ຄືກັນ ປະມານ 300 ຫຼື 30 ກວ່າແຫຼະ 300 ເປັນ 300 ກວ່າເລີຍເນາະ ປະມານ 100 ເປັນກວ່າ 100 ກວ່າ 100 ເນາະ. ແມ່ນ. 5,000 ປາຍຮອດບໍ່? ຄືຊິຮອດ. ເນາະ ພໍດີມາແລ້ວປຶບ ກໍມາອັນຊ່ອຍຍູ້ຊ່ອຍດັນເພິ່ນນຳຕື່ມອີກບາດນີ້ເນາະ. ໂດຍ. ບາງທ່ານກໍອາດຊິຍັງບໍ່ຮູ້ທົ່ວເຖິງເນາະ ກະທາງບ່າວເພິ່ງກໍມາແນະນຳຕື່ມອີກໜ້ອຍໜຶ່ງພີ່ນ້ອງເນາະ. ໂດຍ. ຫຼັກໆເພິ່ນກໍມີຜູ້ຕິດຕາມຂອງນ້ອງໄຊຢູ່ແລ້ວເນາະ ນ້ອງໄຊເນາະ. ໂດຍ. ກໍ ໂອ້ຍ ດີໃຈຫຼາຍພີ່ນ້ອງເນາະ. ທາງບ່າວເພິ່ງກໍຍັງເບິ່ງໄດ້ ເບິ່ງຄລິບທາງພໍ່ເຈົ້ານະເນາະ. ທາງນ້າບ່າວນີ້ກໍເບິ່ງຄືກັນເນາະ. ເບິ່ງຄລິບເພິ່ນໄປຫັ້ນໄປນີ້ ມັກ ທາງອ້າຍກໍມັກແນວນັ້ນແຫຼະ ມັກໄປປ່າໄປດົງເນາະ ຫາຢູ່ຫາກິນ ມັກຄືກັນພີ່ນ້ອງເນາະ. ອະນຸຍາດເດີ. ຫື? ຫຍັງຫັ້ນນະ ເປັນຫຍັງຫັ້ນນະ? ທໍ່ລົດດາດນະ ສາວສະກ້ອຍນີ້ເນາະ. ບໍ່ ເຮົາໄປສອດ. ໄປສອດແຫຼະ ທໍ່ລົດມັນຮ້ອນ. ບໍ່ ເປັນໃດ? ເບິ່ງ ຂ້ອຍລອດຕາຍມາວິດໆເລີຍ. ໄປສອດນະ. ໂດຍ. ໄປສອດປາ ໄປສອດປາແລ້ວເປັນແນວໃດຈຶ່ງວ່າລອດຕາຍ? ໃສ ໃສ ຖ່າຍຄລິບຢູ່ ແຕ່ວ່າບໍ່ໄດ້ລົງ. ໃສໆ ມາເບິ່ງຢູ່ຫັ້ນເນາະ. ອ້າວ ເນາະ ເຈົ້າກໍຄ່ອຍເຮັດຄ່ອຍເປັນຄ່ອຍໄປແຫຼະເນາະ ເນາະ. ອັບເດດວິຖີຊີວິດບ້ານເຮົາໃຫ້ເພິ່ນເບິ່ງເນາະ. ບາງທີຄົນໃນເມືອງ ຫຼືວ່າຄົນຢູ່ທາງໄກເນາະ ເພິ່ນກໍບໍ່ໄດ້ຕ້ອງການຢາກຢູ່ໃນແບບ ທີ່ແບບນັ້ນ ແຕ່ມັນກໍຈຳເປັນ ເນາະ. ເບິ່ງນີ້ ເຮົາກັບນ້ອງນະຕົກໄປຢູ່ນີ້ ນີ້ ມີຫຍັງນະ? ເບິ່ງ ປາດໂທ້ ໜ້າຈໍຄວາມລະອຽດສູງພີ່ນ້ອງເນາະ. ເຫັນຢູ່ບໍ່ພີ່ນ້ອງ ເຫັນຢູ່ບໍ່ເນາະ? ໜ້າຈໍຄວາມລະອຽດສູງ. ນີ້ເຮົາຕົກແຕ່ນີ້ ໃສ ເຫັນບໍ່? ເອົາ ບໍ່ແມ່ນນີ້ເນາະ ບໍ່ແມ່ນຄລິບນີ້ ນີ້ ເຮີ້ຍ ນີ້ ໝຸ່ນປຸ້ຍ ໄປຊ້ອນບໍ່ໄດ້ ນ້ຳນີ້ເລິກນີ້ ນ້ຳເລິກ ແມ່ນ ລະວັງເດີນ້ອງເດີ ໄປຊ້ອນ ໄປຫາຢູ່ຫາກິນກໍຕາມແຕ່ເນາະ ໂດຍ ໃຫ້ລະມັດລະວັງເນາະ ໄປຫາຢູ່ຫາກິນນີ້ອັນຕະລາຍຢູ່ ເຫັນຢູ່ ເຫັນບໍ່? ລົ້ມເລີຍ ຈັ່ງລົ້ມໝົດສອງຄົນເລີຍ ສອງສາມຄົນ. ໄປຈັກຄົນມື້ນັ້ນ? ບໍ່ແມ່ນມື້ນັ້ນ ມື້ນີ້ ມື້ນີ້ບໍ່? ໄປຈັກຄົນ? ໄປສາມຄົນ ໄປສາມຄົນ ໄປພີ່ນ້ອງ. ເບິ່ງເດີຫຼ້າເດີເນາະ ບິດຜູ້ໜຶ່ງນີ້ນ້ອງ ບໍ່ເຄີຍລົງກໍບໍ່ຕ້ອງລົງເນາະ ສູ້ຊີວິດອີ່ຫຼີນີ້ເນາະ. ເອົ້າ ເນາະ ພໍດີເນາະ ມາແຕ່ຕັດຜົມກັບລຸງຢູ່ເຊໂປນພີ່ນ້ອງເນາະ. ພໍດີທາງລຸງເພິ່ນກໍຊິໄປຖ່າຍທຳບ້ານນ້ອງຫົວຫຍອງເນາະ. ນີ້ທາງບ່າວເຜິ້ງກະເຂົ້າມາຫານ້ອງໄຊກ່ອນ ໂດຍ ທາງລຸງເພິ່ນກະຖ່າຍຢູ່ພຸ້ນລະພີ່ນ້ອງເນາະ. ໂຕ ຄ່ຳມືດບາດນີ້ ຫາບ່ອນພັກບ່ອນເຊົາແລ້ວຂ້ອຍເນາະ. ຄືເກົ່າພີ່ນ້ອງເນາະ ຢູ່ບ້ານຊ່ອງຂອງນ້ອງສອນ. ດຽວມື້ແລງຊິເບິ່ງຫຼອດໄຟກັບອັນນັ້ນໄປໃຫ້ເພິ່ນ ຕິດໄດ້ຢູ່ບໍ່ເນາະ? ໂດຍ ຈັກເບິ່ງເງິນເບິ່ງຄຳ ທາງບ່າວເຜິ້ງກໍຈັກມີໜ້ອຍບໍ່ຫຼາຍພີ່ນ້ອງເນາະ. ໃນໃຈຈິງທາງບ່າວເຜິ້ງກໍຢາກຊົດຢາກຊ່ວຍນ້ອງເພິ່ນນີ້ແຫຼະເນາະ ເລື່ອງປັກຟືນປັກໄຟ. ແມ່ນຢູ່ພີ່ນ້ອງ ມັນບໍ່ກີ່ບາດ ເພິ່ນເຮັດຊື້ຫຼອດໄຟມາ ແລ້ວກໍຊື້ກຽວໝູນມາ ແລ້ວກໍຊື້ຫົວປັກສຽບໃສ່ກັບປັກຫັ້ນເນາະ. ຕ້ອງມາຕໍ່ຫົວກໍຄົນ ທາງບ່າວເຜິ້ງກໍຢາກຊ່ອຍນ້ອງເພິ່ນແຫຼະ ມັນກໍບໍ່ໄດ້ກີ່ບາດດອກພີ່ນ້ອງເນາະ ແຕ່ທາງບ່າວເຜິ້ງກໍບໍ່ໄດ້ມີເນາະ. ເອົາ ເບິ່ງນຳກັນອີກພີ່ນ້ອງ ຖ້າວ່າຮ້ານຫວຽດຮ້ານຈີນເພິ່ນບໍ່ປິດ ຮ້ານຄ້າທີ່ເພິ່ນຂາຍອຸປະກອນໄຟຟ້ານີ້ກໍຊິຊື້ລົງໄປຕໍ່ໃຫ້ນ້ອງເພິ່ນເລີຍ ເພາະວ່າຊ່ວງນີ້ໜ້າໜາວຫົວລົມອອກເນາະ ງູມັນກໍເຂົ້າໄປລີ້ໄປຫຍັງ ຢ້ານເດ້ພີ່ນ້ອງ ມັນມືດຊ້ຳ. ຢູ່ເຮືອນຄົວລະບໍ່? ແມ່ນ ຢູ່ເຮືອນຄົວນ້ອງສອນ ນ້ອງໄຊເນາະ. ໂດຍ ນ້ອງໄຊນີ້ເພິ່ນກໍໄປບ່ອຍຢູ່ ໄປທາງນີ້ເນາະ ກໍເຫັນຜ່ານບ່ອຍຢູ່ ນ້ອງໄຊເພິ່ນນີ້ກໍໄດ້. ເຫັນເຮົາບໍ່? ແມ່ນ ໄປທາງ ແຕ່ດົນນະ. ທາງຂຶ້ນທາງບ້ານດົງນີ້ນະ. ມີທາງທີມງານເຂົ້າມາຫາເຈົ້າລ່າສຸດມື້ໃດເນາະ? ລ່າສຸດ ມື້ຊືນນີ້ບໍ່ ຫຼືມື້ໃດວະ? ໂອ້ ຍຸງ ຍຸງ ຍຸງໃນໝາກໄມ້ນະ ໄປແລ້ວ ຝົນຕົກໃຫຍ່. ມື້ວານມື້ຊືນນີ້ເນາະ ທາງໃຜເຂົ້າມາ? ທາງບ່າວ ບ່າວບຸນ ບໍ່ແມ່ນ ທາງບ່າວຕູນ ບ່າວຕູນ ໂດຍ ແລ້ວກໍລຸງເຮີມບໍ່? ໂດຍ ທາງບ່າວບຸນ ບ່າວໄທ ບ່າວບຸນ ບ່າວບຸນບ້ານປ່າເນາະ. ໂດຍ ທາງ ເນາະ ເຈັບ ທາງແມ່ລາວເປັນໄຂ້ ໄປກວດເພິ່ນວ່າເປັນໄຂ້ແນວໃດ ເປັນຫຍັງ? ໄຂ້ຫວັດ ເປັນໄຂ້ຫວັດເນາະ. ໂອ້ ເປັນຫຼາຍເດ້ພີ່ນ້ອງເນາະ ຊ່ວງລະດູປ່ຽນ ຊ່ວງປ່ຽນລະດູນີ້ມັນຊິເປັນແບບວ່າ ພູມແພ້ຄົນເຮົາບໍ່ພໍ ເປັນຄືກັນ. ເຈົ້າໄດ້ເປັນແລ້ວບໍ່ເຈົ້ານະ? ໂອ້ ເປັນຕະຫຼອດ ເປັນກ່ອນໝູ່ເລີຍ. ແມ່ນ ເປັນກ່ອນແລ້ວກໍເຊົາກ່ອນພີ່ນ້ອງເນາະ. ບໍ່ໄດ້ເຊົາ ຍັງເປັນຢູ່ບໍ່ຈັກນີ້. ໂດຍ ທາງບ່າວເຜິ້ງຄືກັນພີ່ນ້ອງເນາະ. ຖ້າວ່າບໍ່ເປັນໄຂ້ເປັນໜາວນີ້ເບິດປີເນາະ ຖ້າວ່າເປັນເທື່ອໜຶ່ງນີ້ ໂອ້ຍ ໜັກເນາະ ໜັກລຸກບໍ່ຂຶ້ນເລີຍ ຖ້າວ່າໄດ້ເປັນເທື່ອໜຶ່ງນີ້ເນາະ. ໂອ້ ລົດຫຼາຍອີ່ຫຼີມື້ນີ້ເນາະ. ໂດຍ ແມ່ເຈົ້າກິນເຂົ້າກິນນ້ຳແລ້ວບໍ່ຊັ້ນເນາະ? ຍັງ ບໍ່ໄດ້ກິນເຂົ້າເລີຍແຕ່ເຊົ້າ. ບໍ່ແຊບບໍ່? ໂດຍ ປາກຈືດໄດ໋ເນາະ. ໄດ້ຫຍັງກິນເຂົ້າເຈົ້າ? ບໍ່ມີ ນະ ບໍ່ມີອາຫານ ກິນໝາກຖົ່ວ. ກິນໝາກຖົ່ວ. ໂດຍ ຍັງບໍ່ໄດ້ກິນເຂົ້າບໍ່ນີ້? ກິນແລ້ວມື້ກີ້ນີ້. ເນາະ ພໍດີນ້ອງເພິ່ນກິນເຂົ້າພໍດີພີ່ນ້ອງເນາະ. ໂອ້ໂທ້ ໄຟສ່ອງຕາແນມອອກໄປບໍ່ໄດ້ເຫັນຊ້ຳເນາະ. ເປັນໃດການຮ່ຳການຮຽນນ້ອງ? ໃຊ້ສະໝຸດສະໝິດອັນນະບໍ່? ເອົາມາໂຊປ້າລຸງຢູ່ຫະ. ເປັນຂອງເຈົ້າບໍ່? ບໍ່. ແມ່ນຂອງເຈົ້າ ແລ້ວຂ້ອຍເຫັນເຈົ້າພາຍຢູ່ກະເປົາສີຊົມພູນີ້. ເອົາມາ ຫ້ອງໃດເກາະຢູ່? ປ.5 ປ.5 ຢູ່ ປ.5 ບໍ່ເຈົ້ານະ? ໂດຍ 12 ຫຼື 13? ບໍ່ເທົ່າໃດ. 13 ຫຼືບໍ່? 12. 15 ກັບ 12 ປີເນາະ. ໂດຍ ໂອ້ ປ.5 ຖືກຢູ່ເນາະ ແຕ່ວ່າຢູ່ໄທກໍເປັນອັນຫ້ອງ ປ.6 ຫັ້ນແຫຼະເນາະ ຢູ່ ມ.1 ປ.6 ມ.1 ປ.6 ຫ້ອງບ້ານເຮົາບໍ່ມີເນາະ ມີແຕ່ ມ.1 ເລີຍເນາະ ປ.5 ແລ້ວກໍ ມ.1. ໃສເອົາມາໃຫ້ນ້າບ່າວເບິ່ງນຳແດ່. ເນາະ ໂຊໜຶ່ງກວ່າເນາະ. ຫັດອ່ານຫັດຂຽນເປັນແນວໃດ? ຕົວໜັງສືຊິງາມຢູ່ບໍ່? ບໍ່ ມື້ໜ້າກ່ອນ. ມື້ໜ້າ ເບິ່ງມື້ນີ້ແລ້ວເນາະ ບ່າວມາມື້ນີ້ເນາະ. ອ່ານແລ້ວ ລາວບໍ່ຢາກໃຫ້ເບິ່ງພີ່ນ້ອງເນາະ. ລາວອາຍບໍ່ ນ້ອງ ຍັງໄດ້ອາຍຕົວໜັງສືບໍ່ ຫຼືແນວໃດ? ຂີ້ລ້າຍ. ມັນຂີ້ລ້າຍ. ໂດຍ. ໂອ້ຍ ຄົນຈົບເຈືອບັດຊິຂຽນໜັງສືຂີ້ລ້າຍເນາະ ບໍ່ແມ່ນແຫຼະແນວນີ້. ບໍ່ໄດ້ໄປຫຼິ້ນນຳມັນເອື້ອຍຫົວເຈົ້າບໍ່? ບໍ່. ເນາະ ທາງມັນເຂົ້າຍາກແດ່ພີ່ນ້ອງເນາະ. ໂດຍ. ມື້ນີ້ທາງລຸງຈັນນີ້ກະ ທາງບ່າວຊຽງ ທາງບ່າວເຜິ້ງເຄີຍຫຼ້າ ກໍໄດ້ພາກັນເຂົ້າໄປບ້ານໜອງຫົວພີ່ນ້ອງເນາະ ແລ້ວກະທາງອາຈານລາວ ເຂົ້າໄປກະໄດ້ໄປຊື້ອຸປະກອນການຕໍ່ເຕີມນີ້ແຫຼະ ເຮືອນຊານບ້ານຊ່ອງຂອງໜອງຫົວພີ່ນ້ອງເນາະ. ເພິ່ນເຮັດເຮືອນບໍ່? ແມ່ນ ເຮັດເຮືອນຄົວອອກໃຫ້ລາວເດ້. ແລ້ວກະແອ້ມຝາໃຫ້ລາວໃໝ່ ແລ້ວກະເຮັດຫ້ອງນ້ຳ ແອ້ມຝາ ແລ້ວກະເຮັດຊານລ້າງຖ້ວຍລ້າງບ່ວງ ແລ້ວກະເຮັດບັນໄດໃໝ່ ເຮັດຫົວຄັນໄດເຊັ່ນແບບຂອງເຈົ້ານີ້. ຄືຊິງາມ. ໂອ້ ກະພໍເບິ່ງຢູ່ເດ້ ກະງາມແຫຼະເນາະ. ບໍ່ເຄີຍໄປຕັ້ງແຕ່ນັ້ນ. ຕັ້ງແຕ່ຫັ້ນມາຍັງບໍ່ໄດ້ໄປອີກບໍ່? ໂດຍ. ເອົາ ຈັກມື້ຈະວ່າງເຈົ້າເຂົ້າໄປເບິ່ງພຸ້ນແຫຼະ ທາງໂຮງທາງແຫ້ງພຸ້ນແຫຼະ. ໂດຍ. ເນາະ. ນີ້ພີ່ນ້ອງເນາະ ເຮືອນນ້ອງເພິ່ນກະ ນ້ອງຕົ້ນກ້າ ຖ້າວ່າທາງພີ່ເພິ່ນວ່າຢາກໃຫ້ສູງ ກະຊິເອົາປະມານເຮືອນນ້ອງໄຊເບິ່ງ ຂໍໂທດພີ່ນ້ອງເນາະ ປະມານເທົ່າໃດນີ້? ເບິ່ງເຮົານີ້ກະຊິຕ່ຳແລ້ວ ປີນັ້ນຍັງບໍ່ທັນໄດ້ປານໃດເລີຍເນາະ. ໃສ ເບິ່ງຢູ່ເນາະ. ປີນັ້ນຍັງບໍ່ທັນປານໃດແລ້ວວ່າ ປີນີ້ນີ້ສູງບາດນີ້. ປີນັ້ນສ່ຳນີ້ເນາະ. ແມ່ນຈ້ະ. ປີນີ້ສ່ຳນີ້ແຫຼະ. ດຽວຊິເຮັດປະມານສ່ຳນີ້ແຫຼະພີ່ນ້ອງເນາະ. ເຈົ້າສູງເທົ່າໃດເຈົ້ານະ? ບໍ່ຮູ້ຄືກັນ. ເນາະ. ປະມານ 150. ຍັງບໍ່ຮອດ 150. ເອີເນາະ. ປະມານ 145 ປະມານນີ້ເນາະ. ບໍ່ໄດ້ ຂ້ອຍແທກຕອນນັ້ນນະ 140 ປາຍນີ້ແຫຼະ. 140 ປາຍ. ດຽວນີ້ກະໄດ້ແລ້ວປະມານ 146 147 ເນາະ. ແມ່ນເນາະ ປະມານອັນບ່າວເຜິ້ງກະສູງ 165 ພີ່ນ້ອງເນາະ. ອໍ ຂຶ້ນມາປຶບ ປະມານ 140 ປາຍ 148 149 ນ້ອງໄຊນີ້. ເຮົາເພິ່ງກໍຄິດວ່າເນາະ ເອົາ ຄອມເມັນມາຊ່ອຍກັນພີ່ນ້ອງເນາະ. ດຽວຊິເບິ່ງຕື່ມອີກເນາະ ບ້ານນ້ອງຕົ້ນກ້າ ຈັກຊິເອົາອັນ 4 ຄູນ 5 ບໍ່ເນາະ ຂະໜາດເຮືອນ. ຕົ້ນກ້າ. ບ້ານເດ້ ບ້ານແກ້ງໄຂ່ເດ້ເນາະ ບ້ານແກ້ງໄຂ່ນີ້ນະ. ໃຜຕົ້ນກ້າ? ນ້ອງແລວຫັ້ນເດ້. ອໍ ນ້ອງແລວເດ້. ບໍ່ແມ່ນບ້ານແກ້ງໄຂ່ ບ້ານນາດົກ. ຮະ? ບ້ານນາດົກກໍຄືກັນຫັ້ນແຫຼະກັບບ້ານແກ້ງໄຂ່. ຫັ້ນແຫຼະນີ້ ໃນນີ້ນີ້ ແຕ່ວ່າ ແມ່ນ ເຮົາຮູ້. ນັ້ນແຫຼະ. ເຮົາກໍຮູ້ຈັກແຫຼະເພິ່ນ. ທາງຂຶ້ນໄປໃນນີ້ນະ ໃກ້ໆບ້ານເຈົ້ານີ້ ແຕ່ໃນປ້າຍມັນ ປ້າຍເປັນປ້າຍບ້ານແກ້ງໄຂ່. ແມ່ນ. ແມ່ນ ແລ້ວກໍປ້າຍຢູ່ເຮືອນມັນເປັນປ້າຍບ້ານອັນ ອາດົກ. ບໍ່ແມ່ນ ເປັນປ້າຍບ້ານອາໄລນ້ອຍ. ອາໄລນ້ອຍ. ແມ່ນ ປ້າຍທີ່ຂຽວທີ່ຕິດຢູ່ນີ້ ກົກເສົາຫັ້ນນະ. ຂຶ້ນກັບບ້ານອາໄລເນາະ. ແຕ່ບ້ານນັ້ນ ບ້ານເຮົາເອີ້ນນະ ບ້ານນາດົກ. ບ້ານນາດົກ. ບ້ານອາດົກ. ອາດົກ. ແມ່ນ. ບ້ານອາດົກ. ປ້າ ແມ່ລາວໄອ ເພິ່ນກິນຢາແລ້ວບໍ່ນ້ອງ? ບໍ່ຮູ້. ເບິ່ງແມ່ເຈົ້າກໍເດີ. ນ້ອງເດ້ຊັ້ນ ນ້ອງເຈົ້າເດ້ຊັ້ນ? ນ້ອງກໍຢູ່ເທິງເຮືອນ. ໄປເບິ່ງບໍ່? ໄດ້. ເອົາ ຖ້າຂຶ້ນກໍຂຶ້ນພີ່ນ້ອງເນາະ. ປູສາດກ່ອນ. ທາງນ້ອງໄຊຍັງຄົງຄວາມໜ້າຮັກຄືເກົ່າພີ່ນ້ອງເນາະ. ແມ່ ອອກມານອກນີ້ແມ່. ແບບວ່າປຶບປັບຫັ້ນນະເນາະ. ເຮີບ ເຮີບ ໃສ ໂອ້ ດູ ແຕ່ດົນແລ້ວເດ້ ອັນທາງອ້າຍບໍ່ໄດ້ຂຶ້ນມານີ້. ເດ້ ນັ່ງກ່ອນ. ງາມ ງາມ ງາມ. ອໍ ອໍ ລຶ ອໍ ລຶ ເຮີບ ເອົາ ເອົາເນາະ. ເຮືອນກໍຮົກ ບໍ່ໄດ້. ໂອ້ຍ ບໍ່ອອກມາກໍໄດ້ເອື້ອຍເນາະ ໃຫ້ລູກເຈົ້ານອນຊະ. ໂດຍ ສະບາຍດີເອື້ອຍ ເປັນແນວໃດ ອາການເຈັບຫວັດເນາະ? ໂອ້ ບໍ່ເອົາລູກອອກມາຕາກລົມກໍໄດ້ເອື້ອຍເນາະ ຂໍໂທດນຳຫຼາຍໆ. ນັ່ງ. ບໍ່ ຜູ້ຊາຍເນາະ. ຜູ້ຊາຍ. ຜູ້ຍິງ ຜູ້ຍິງເນາະ. ເອົາ ເອົາເນາະ. ທາງແມ່ເພິ່ນບໍ່ສະບາຍພີ່ນ້ອງເນາະ. ຫວັດຊິບໍ່ຕິດລູກບໍ່ເອື້ອຍ? ເອົ້າ ລູກ ແມ່ກໍຕິດນຳລູກ. ໂອ້ຍ ມື້ວານນີ້ລູກເປັນ. ວານນີ້ລູກເປັນ. ມື້ນີ້ແມ່ອີກເປັນ. ເນາະ ກ່ອນຫາຕັ້ງກ້ອງກ່ອນພີ່ນ້ອງເນາະ. ເອົາ ຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ຈ້າເອ ນີ້ນະ. ຮຶບ ເອົາ ກິນນ້ຳນະບໍ່? ເອົາ ໂດຍ ເບິ່ງ ຕັ້ງກ້ອງກ່ອນເດີ. ໂດຍ. ໂຕ ນ້ອງໄຊນີ້ຊິໄດ້ແນວພໍ່ມາເຕັມໆເລີຍເນາະ. ເອົ້າ ກໍຄືພໍ່. ເບິ່ງ ຂໍອະນຸຍາດແປັບໜຶ່ງພີ່ນ້ອງເນາະ. ເອົາ ພີ່ນ້ອງເນາະ ນັ່ງເດ້ ເອົານ້ຳເອົາໃນມາສູ່ກິນແລ້ວບາດນີ້. ໂອ້ຍເນາະ ເອົາ ຕ້ອງກິນເດ້ພີ່ນ້ອງເນາະ. ກິນ ຂໍອະນຸຍາດກິນນ້ຳເລີຍກໍແລ້ວກັນ. ນ້ຳເຢັນໆ ເຢັນໆເນາະ. ນ້ຳກໍປຽບສະເໝືອນນ້ຳຈິດນ້ຳໃຈຄົນໄປມາຫາສູ່. ເອົາ ຂອບຄຸນຂອບຄຸນທາງນ້ອງໄຊຫຼາຍໆ ແລ້ວກໍທາງເອື້ອຍ. ເອື້ອຍຊື່ແນວໃດກໍເອື້ອຍ? ນ້ອງເພິ່ນລືມ. ເອື້ອຍດາວ. ໂດຍ. ໂອ້ ຜູ້ນີ້ເດ້? ນຸດດາ. ນ້ອງນຸດດາ. ຕ້ອງເອີ້ນວ່ານ້ອງສົ້ມ ມັກກິນສົ້ມເລີຍ. ນ້ອງສົ້ມບໍ່? ມັກກິນໝາກກ້ຽງເນາະ. ແມ່ນ ນ້ອງສົ້ມບໍ່ເນາະ? ນ້ອງໝາກກ້ຽງນີ້ ໝາກກ້ຽງນີ້ ນ້ອງສົ້ມ ມັກກິນອີ່ຫຼີໝາກກ້ຽງ. ວ່າຊິແວະເຂົ້າມາຫາບຸນຄົງ ເພິ່ນໄປວຽກແຕ່ມື້ໃດເລີຍ? ໄປແຕ່ວັນທີ 7 ມື້ວານ. ອໍ ໄປມື້ວານນີ້ເນາະ. ທາງບຸນເພິ່ນກໍ ເຂົາວ່າງໆ ຍັງຊິແວະເຂົ້າມາຫາຫຼິ້ນນຳນ້ອງໄຊເພິ່ນ ພີ່ນ້ອງເນາະ. ມື້ນີ້ພໍດີແລ່ນມາພຸ້ນ ກໍມາຫຼິ້ນນຳນ້ອງເພິ່ນເນາະ. ຕອນແລກຄິດວ່າທາງອັນອ້າຍບຸນຄົງເພິ່ນຍັງບໍ່ທັນເມືອ ບໍ່ທັນໄປວຽກເນາະ. ໄປມື້ວານ. ໂທ້ ກິນຫືດກິນຢາແລ້ວບໍ່ເອື້ອຍ? ກິນແລ້ວ. ເຂົ້ານ້ຳມັນບໍ່ ກິນບໍ່ແຊບເນາະ. ໂດຍ ແຕ່ເຊົ້າຍັງບໍ່ໄດ້ກິນເຂົ້າ. ແຕ່ເຊົ້າບໍ່ທັນໄດ້ກິນເຂົ້າຢູ່. ໂດຍ. ນ້ອງໄຊຕົ້ມເຂົ້າເປັນບໍ່? ຕົ້ມເຂົ້າ. ແມ່ນ ເປັນ ຕົ້ມເຂົ້າໃສ່ເກືອຊື່ໆນີ້ແຫຼະ ໃຫ້ແມ່ເຈົ້າກິນເດີ. ໂດຍ ແຕ່ເພິ່ນບໍ່ກິນ. ບໍ່ແຫຼະ ເຮົາຕ້ອງກິນເດ້ ມັນຊິໂຊມ ມັນຊິຊຸດລົງໃດ ເຮົາຕ້ອງກິນ. ບໍ່ແຊບກິນເຂົ້າ ຈັກແນວໃດ. ວ່າບໍ່ແຊບບໍ່ໄດ້ ມັນບໍ່ມີອາຫານໃນທ້ອງເຮົາເດ້. ຢາກບໍ່ຢາກກະກິນໃດ ຕ້ອງກິນເນາະ ຕ້ອງກິນ ເພື່ອໃຫ້ມັນຢູ່ທ້ອງເຮົານະ. ເຮົາກິນຢາເຂົ້າໄປມັນຈັ່ງບໍ່ແພ້ກະເພາະເຮົາເນາະ. ເຮົາຕ້ອງຕົ້ມເຂົ້າໃສ່ເກືອບໍ່? ແມ່ນ ຕົ້ມເຂົ້າໃສ່ເກືອເອົາ. ໃສ່ເກືອຢ່າງດຽວເນາະ. ເກືອຢ່າງດຽວນີ້ແຫຼະເນາະ. ເອົາ ເພິ່ນບໍ່ໄດ້ຢ້ານຄົນນີ້ເລີຍເນາະ. ພໍ່ມາ ເຈົ້າກໍເມືອບ້ານບໍ່ເອື້ອຍ ມື້ກີ້ນີ້? ໂດຍ. ເປັນແນວໃດເມືອທາງນັ້ນ ຈັກປີບໍ່ໄດ້ເມືອພຸ້ນ? ຫຼາຍປີ 2-3 ປີ 2-3 ປີ ຫາກໍເມືອເທື່ອນີ້. ໂດຍ ຈັບເບິ່ງມື ມືນະບ່າວ ເປັນຫຍັງນີ້? 2-3 ປີບໍ່ໄດ້ເມືອບ້ານເນາະ. ເມືອແລ້ວເປັນໃດຄວາມຮູ້ສຶກ? ດີໃຈ. ດີໃຈເນາະ. ໂດຍ ຍາດຕິພີ່ນ້ອງກະມາຫຼິ້ນມາແອ່ນນຳຫຼາຍ ບໍ່ເວົ້າແລ້ວເນາະ. ໂດຍ ຫຼາຍ. ທາງອ້າຍບຸນຄົງນີ້ກະຫ້າວດອງໆ ແລ້ວຢາກໄປຫາຢູ່ຫາກິນເນາະ. ໂດຍ. ເຫັນເພິ່ນລົງຄລິບໄປຫາປູຫາປາ ໂອ້ຍ ສະອອນເພິ່ນພີ່ນ້ອງເນາະ. ປ່າດົງພົງໄພ. ທາງອ້າຍບຸນຄົງເມືອບ້ານເຈົ້າຈັກເທື່ອ? ຫາກະເມືອເທື່ອນີ້ເທື່ອດຽວບໍ່? ສອງເທື່ອ. ສອງເທື່ອບໍ່? ໂດຍ. ເອົາຊະ ເອົາ ໂອ້ ເອົາ ຈັກເທື່ອແລ້ວ? ສອງ. ສອງເນາະ. ຈັກມື້ເອື້ອຍເດີນທາງຂຶ້ນໄປນີ້? 3 ມື້ 3 ຄືນ. ໂອ້ ບ້ານຫຍັງເກາະ? ຢູ່ເມືອງງອຍ. ເມືອງງອຍ ບ້ານຫ້ວຍນາ. ເມືອງງອຍ ບ້ານຫ້ວຍນາ ຕິດພຸ້ນແຫຼະເນາະ ຊາຍແດນຈີນພຸ້ນບໍ່? ໂດຍ. ປາໂຕ ໜາວເດ້ທາງນະ. ໜາວ. ຍາມນີ້ນີ້ແຮງຊິໜາວບໍ່ເວົ້າເລີຍເນາະ. ໂດຍ. ເພິ່ນຢູ່ໃກ້ ຢູ່ພູເດ້. ແມ່ນ ເພິ່ນຢູ່ໃກ້ຈີນທາງບ້ານເພິ່ນເນາະ. ແລ້ວກະອີສັງເກາະອີກອັນໜຶ່ງນະ ອັນທີ່ວ່າຜົ້ງສາລີເນາະ ຜົ້ງສາລີກໍແຮງໃກ້ຈີນເລີຍແຫຼະ. ໂດຍ. ໜາວງົວຕາຍຄວາຍລົ້ມເພິ່ນວ່າພີ່ນ້ອງເນາະ. ເວົ້າຂໍໂທດຂໍອະໄພພີ່ນ້ອງເນາະ. ມື້ນີ້ຮ້ອນເບິດມື້ ເນາະ. ມາຕອນແລງບັດຈະເຢັນໆເດ້ບາດນີ້ນ້ອງເອີຍ. ຂ້ອຍຫາກະມາກິນ ໄປ ຂ້ອຍກັບມາແຕ່ໄປສອນ ແລ້ວກະເຮັດຮົ້ວ ເຮັດສວນຢູ່ຫັ້ນ. ໂດຍ ສວນພໍດີວ່າແມ່ວ່າຈະອາບນ້ຳເດີ ໄປສົ່ງໄປສັກຢາ. ເອົາເນາະ ເບິ່ງແຍງນ້ອງນຳແມ່ເດີຫຼ້າເດີເນາະ. ເພິ່ນເປັນໄຂ້ ລູກເປັນ ແລ້ວກະລູກເຊົາ ແລ້ວກະແມ່ຕິດຕໍ່ເນາະ. ອັນນີ້ກໍຍັງບໍ່ທັນໄດ້ເຊົາແຫຼະ. ກາງຄືນກໍຮ້ອນ ນີ້ກໍຍັງຮ້ອນ. ແຕ່ເພິ່ນເປັນຄົນສະບາຍ ເປັນໄຂ້ກັບເພິ່ນນີ້. ເປັນໄດ ໄຫວຢູ່ບໍ່? ໄປກວດໄປສີດຢາສີດຢາແລ້ວແຕ່ວ່າ? ໂດຍ ສີດແລ້ວ. ລູກ ເອີຍ ຢາກເບິ່ງລາຍມືບໍ່? ເອີບ ປັບ ບັກສິບເລີຍ. ເນາະ ມີຂະໜົມເຂົ້າຕົ້ມມາຝາກມາຕ້ອນລາວຊ້ຳພີ່ນ້ອງເນາະ. ເອົາ ບໍ່ຟ້າວກໍຢ່າ ແຕ່ຖ້າເຫັນສົ້ມເດີ ທາງອ້າຍຊິຊື້ສົ້ມມາຝາກເດີເນາະ ເພາະວ່າທາງນີ້ຜົນລະໄມ້ຄ່ອນຂ້າງຫາຍາກຢູ່ເດ້ພີ່ນ້ອງເນາະ ນອກຈາກຕະຫຼາດເຊໂປນ. ເອົາ ຄັນຊັ້ນທາງອັນບ່າວເຜິ້ງກໍຊິຂໍຕົວລ່ຳລາເລີຍເດີ ຊະເດີພີ່ນ້ອງເດີ. ໄປກັນເດີເດີເນາະ. ສະບາຍດີ ຢ່າລືມກິນເຂົ້າເດີ. ໂດຍ ໂດຍເນາະ. ຕົ້ມເຂົ້າໃສ່ເກືອເດີຫຼ້າເດີ. ໂດຍ. ເນາະ ຕົ້ມບໍ່ຕ້ອງຫຼາຍດອກ ປະມານຖ້ວຍໜ້ອຍໜຶ່ງຫັ້ນແຫຼະ. ພໍເຮົາຕົ້ມມັນກໍຊິຫຼາຍຂຶ້ນ ແລ້ວກໍສົດນ້ຳພະຍາຍາມຫັ້ນນະ. ໂດຍ. ສົດຢາກບໍ່ຢາກກໍຕ້ອງກິນ ໃຫ້ມັນຢູ່ໃນທ້ອງ. ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍເນາະ. ໄປກ່ອນຊະເນາະ. ໂດຍ ຂອບໃຈຫຼາຍໆເດີ. ໄປ ເນາະ ຂໍໃຫ້ເດີນທາງປອດໄພ. ໂດຍ ບໍ່ມີອັນ ໂດຍ ສະບາຍດີຈ້າ. ບໍ່ມີຫຍັງມາຝາກມາຕ້ອນຊ້ຳເນາະ. ຮອບໜ້າເນາະ ນ້ອງໆເນາະ ດຽວທາງນ້າບ່າວຊິເຂົ້າມາ. ນ້າບ່າວເຂົ້າມາເຮົາກໍດີໃຈແລ້ວ. ໂດຍເນາະ ເພາະວ່າຊ່ວງນີ້ທາງເຂົ້າບ້ານໜອງຫົວນີ້ກໍເປື້ອນຫຼາຍ ວຽກມັນໄກກັນຫັ້ນນະ ມັນຫ່າງກັນ ຕ້ອງແລ່ນໄປແລ່ນມາ. ເອົາ ໄປກ່ອນ ຂອບບຸນຂອບຄຸນຫຼາຍໆ ນ້ຳໃນເດີເອື້ອຍເດີເນາະ. ໄປ ໂດຍ. ໂທ້ ເລີຍເນາະ ມືດແລ້ວໄດ໋ນີ້ ທາງໜ້າພູເຂົາເດ້ພີ່ນ້ອງເນາະນະ. ອັນນີ້ເປັນພູເຂົາ. ໂອ້ຍ ຍາມໜາວນີ້ ວິວບ້ານນ້ອງໄຊນີ້ ບໍ່ໃຫ້ເວົ້າ ເປັນໝອກພີ່ນ້ອງເນາະ. ໂທ້ ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເຜິ້ງຂໍຕົວລາລົງແລ້ວເນາະ ຊິເຂົ້າໄປເບິ່ງອັນ ອີສັງ ອຸປະກອນໄຟຟ້າໃຫ້ທາງບ້ານນ້ອງຊອນກ່ອນພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເຜິ້ງກໍຂໍໃຫ້ FC ເບິດທຸກທ່ານຢູ່ດີມີແຮງ ຄວາມເຈັບຢ່າຊິໄດ້ເດີ ຄວາມໄຂ້ຢ່າຊິມີເນາະ. ສະບາຍດີເຈົ້າເນາະ. ໄປ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ລົດໃຫຍ່ມາບໍ່?